ກ່າວເປີດພິທີເລີຍໄໝ? ເຈົ້າ ສະບາຍດີພີ່ນ້ອງ ມາອີກແລ້ວ ສັດທາໃຫຍ່ມະຫາສານ ເພິ່ນວ່າມື້ນີ້ເນາະ ມື້ນີ້ມີຄູບາອາຈານ ວັນທີ 20 ເດີພີ່ນ້ອງເດີ ຖືວ່າໄດ້ກຳນົດກົດເກນທີ່ວ່າບ້ານເຮົາຈະໄດ້ມາສ້າງທາງເບຕົງຕໍ່ໄປເນາະ ເປັນທາງເສັ້ນໃຕ້ ນີ້ແມ່ນທາງຂອງມະຫາກະຖິນເດີພີ່ນ້ອງເດີ ທາງເບິດບ້ານເບິດເມືອງ ອັນນີ້ແມ່ນທັງຄູບາອາຈານຂອງພວກເຮົາກໍແມ່ນໄດ້ພ້ອມໜ້າພ້ອມຕາ ພ້ອມທັງເຈົ້າຄະນະເຂດເນາະ ເພິ່ນກໍໄດ້ໄປນິມົນມານີ້ແຫຼະ ເພື່ອເປີດໃນການສ້າງສາພັດທະນາເສັ້ນທາງທາງໃຕ້ເດີພີ່ນ້ອງເດີ. ເພາະວ່າຕອນນີ້ພວກເຮົາໄດ້ເອົາລົດມາໂມ້ເນາະ ເພາະວ່າຈະອີງໃສ່ແຮງງານ ແລ້ວແມ່ນມັນກະກຽມໃສ່ການເຂົ້າສູ່ການຜະລິດແຫຼະເນາະ. ສະນັ້ນເສັ້ນທາງນີ້ແຫຼະ ພວກເຮົາຈະໄດ້ໃຊ້ລົດມາ ນີ້ແຫຼະເນາະ ລົດມາເທລົງ ມາຖອກລົງນີ້ລະ. ຕອນນີ້ຖືວ່າຫາກະລົງແລ້ວລົດໜຶ່ງເນາະ ລົດໜຶ່ງມີ ປະມານ 8 ຄິວຕົວນີ້ນະ ມີ 8 ຄິວບໍ່ຍະ? ແມ່ນໆ 8 ຄິວຕົວນີ້ນະ ລົດໜຶ່ງມີ 8 ຄິວເພິ່ນວ່າ ເພິ່ນຊິໄດ້ລົງມື້ໜຶ່ງປະມານ 30 ຄິວ ມື້ໜຶ່ງ 30 ບໍ່? ແມ່ນ ແຕ່ວ່າທັງເບິດນີ້ປະມານ 200 ປາຍຄິວ. ໂດຍ ໂດຍ ໂດຍ. ມູນຄ່າການສ້າງກໍ 500,000 ກວ່າບາດ. ເອົ້າ ມູນຄ່າສ້າງເທົ່າໃດຍະ? 500,000. ຄວາມຍາວ? ຄວາມຍາວ 380. ໄລ່ເປັນ 400 ເນາະ. ແມ່ນ 400 ແລ້ວກໍໃຊ້ອັນນັ້ນປະມານ 200 ປາຍຄິວເນາະ. ໂດຍ ຄິວໜຶ່ງກໍ 2,000 ກວ່າບາດ ຄິດເປັນເງິນບາດກໍ 500,000 ກວ່າບາດເນາະ. ໂດຍ. ແລະໄລ່ເຖິງວັດຖຸກໍປະມານ 600,000 ເດີ ອອກຕົນຍາດໂຍມ ຜູ້ໃດມີໃຈສັດທາກໍຮ່ວມເປັນເຈົ້າພາບເປັນສັດທານຳກັນເດີ. ໂດຍ ເພາະວ່າທຶນຮອນເຮົາມີຢູ່ 200 ລ້ານ ທີ່ວ່າເຮັດກະຖິນມາໃນຊ່ວງນັ້ນເນາະ. ຈະເລີນສຸກຈະເລີນພອນ. ໂດຍ. ເຈົ້າ ສະບາຍດີພີ່ນ້ອງ ມື້ນີ້ມາອີກແລ້ວ ເປັນວັນນັດພົບເນາະ ວັນນັດພົບວັນທີ 20 ຂອງເດືອນ 3 ພວກເຮົາຈະໄດ້ລົງມືເຮັດທາງເສັ້ນໃຕ້ ນີ້ຄືທາງອອກຈາກວັດປ່າ ຫຼືວ່າທາງອອກຈາກບ້ານເນາະ ທາງວັດປ່າປະຖົມມະນາ ຈະໄດ້ອອກໄປໃສ່ທາງເສັ້ນໃຫຍ່ ຍາວປະມານ 400 ກວ່າແມັດເນາະ ຄັນເວົ້າແລ້ວກໍດີ ເພາະວ່າເສັ້ນທາງນີ້ທາງກວ້າງ ແລະແມ່ນ 5 ແມັດ ບ່ອນ 4 ແມັດກໍມີພີ່ນ້ອງ ແລະກໍຄວາມໜາ 15 ເຊັນ. ໃນການສ້າງເທື່ອນີ້ພວກເຮົາເຮັດຕ່າງເດ້ ເຮັດຕ່າງໃນເມື່ອກ່ອນເນາະ ເພາະວ່າໃນເມື່ອກ່ອນນັ້ນພວກເຮົາໃຊ້ແຮງງານຄົນພີ່ນ້ອງ ເປັນເທປູນເທຫຍັງ ເປັນໂມ້ປູນໂມ້ຫຍັງ ເອົາແຮງງານພະສົງສາມະເນນເນາະ ແຕ່ໃນປັດຈຸບັນນີ້ພວກເຮົາໄດ້ເອົາຈາກໂມ້ ຫຼືວ່າລົດປັ່ນ ລົດໃຫຍ່ພີ່ນ້ອງ ມາປັ່ນໃສ່ນີ້ລະເນາະ ມາເທມາໃສ່ນີ້ ເພາະວ່າມາໃນປັດຈຸບັນນີ້ພວກເຮົາຈະໄດ້ໃຊ້ທຶນຮອນນີ້ຫຼາຍພີ່ນ້ອງເອີຍ ເພາະວ່າທຶນຮອນຂອງພວກເຮົາທີ່ໄດ້ສ້າງມະຫາກະຖິນ ຫຼືວ່າກະຖິນຜ່ານມາໄດ້ 200 ກວ່າລ້ານເນາະ ກໍຈະມີແຕ່ເທົ່ານັ້ນ ແຕ່ວ່າໃນການ ລວດເອົາຢູ່ນີ້ ໃນການສ້າງສານີ້ມັນຊິມີຢູ່ໝ່ອງ 500,000 ບາດເນາະ ຫຼື 600,000 ກວ່າບາດເດີພີ່ນ້ອງເດີ ແຂງຕີນແຂງມືແຂງອົກແຂງໃຈນຳກັນໄດ໋ ຢາກໄດ້ທາງໃໝ່ ພວກເຮົາກໍຢາກເຮັດໃຫ້ມັນທັນກັບສະພາບການ ຢາກໃຫ້ມັນທັນກັບເວລາພີ່ນ້ອງ ເພາະວ່າອີງໃສ່ວັດຖຸດຽວນີ້ກຳລັງແລ່ນຂຶ້ນ ແລ່ນຂຶ້ນ ແລ່ນຂຶ້ນພີ່ນ້ອງ ຖ້າພວກເຮົາບໍ່ເຮັດປີນີ້ ປີໜ້າບໍ່ມີປັນຍາຊິເພີ່ມຕໍ່ເນາະ. ດັ່ງນັ້ນແລ້ວໃຫ້ພວກເຮົາຍາດຕິພີ່ນ້ອງຢູ່ບ່ອນໃກ້ບ່ອນໄກ ກໍໃຫ້ປະກອບສ່ວນນຳກັນເນາະພີ່ນ້ອງເນາະ ແນວໃດກໍໃຫ້ມັນສຳເລັດ ບໍ່ຢາກໃຫ້ມີໜີ້ຄ້າງນະພີ່ນ້ອງເດີ. ເອົາ ມາຮອດນີ້ກໍຕິດຕາມຕໍ່ໄປເດີ ເປັນແຕ່ລະໄລຍະໄລຍະພີ່ນ້ອງ. ຂໍກ່າວຄຳວ່າສະບາຍດີ ສະບາຍດີ ໂອເຄ.